ສະບາຍດີເນາະ, ສຳລັບມື້ນີ້ກໍຈະແມ່ນພາສາອັງກິດສຳລັບນ້ອງໆຊັ້ນ ມ.2 ເນາະ. ອາຈານຄິດວ່າອາຈານໜ້າຈະເຮັດໃຫ້ຈົບບົດອັນນ່າຂອງຊັ້ນ ມ.2 ເລີຍເນາະ, ເລີ່ມຈາກບົດທີ 5 ນີ້ໄປ, ເຊິ່ງວ່າຕໍ່ນີ້ໄປກໍຈະເປັນບົດທີ 6 ເນາະ, ບົດທີ 7 ຕໍ່ໆໄປເລື້ອຍໆເນາະ. ອາຈານຄິດວ່າຈະເຮັດແບບນັ້ນຫຼາຍກວ່າ ດີກວ່າ ເພາະວ່າບົດຮຽນໃນຊັ້ນຕໍ່ໄປກໍຈະເປັນ ມັນຄ້າຍໆວ່າມັນຈະເປັນບົດເລື່ອງເປັນຊີຣີຂອງເຈນນິເຟີ ແລ້ວກໍສົມພອນຫຍັງໄປເລື້ອຍໆ ຈົນໄປຮອດຊັ້ນມັດທະຍົມຕອນ ເອີ້ນວ່າມັດທະຍົມຕອນປາຍພຸ້ນແຫຼະເນາະ, ຈົນຮອດ ມ.7 ພຸ້ນແຫຼະ. ໂອເຄເນາະ, ສຳລັບບົດຮຽນມື້ນີ້ກໍຈະແມ່ນບົດທີ 5 ຄືເກົ່າເນາະ, ເປັນ Unit 5 Lesson 3 ບົດຮຽນທີ 3. Lesson ແປວ່າບົດຮຽນເນາະ, 3 ແປວ່າສາມ ເລກສາມ ບົດຮຽນທີ 3. ສຳລັບຫົວຂໍ້ຂອງເພິ່ນແມ່ນຊື່ວ່າ Where's the post office? Where's the post office? ກໍຄື post office ກໍຄືໄປສະນີເນາະ, ໄປສະນີຢູ່ໃສເນາະ, ໄປສະນີຢູ່ທີ່ໃດ ຢູ່ແຫ່ງໃດ. ຖ້າໃຜຍັງບໍ່ຮູ້ຄຳວ່າໄປສະນີ ມັນກໍຄືຫຍັງ? ກໍຄືເປັນບ່ອນທີ່ໄປສົ່ງຈົດໝາຍ ຫຼືວ່າສົ່ງເຄື່ອງຕ່າງໆ. ໃນສະໄໝແຕ່ກີ້ຈະເປັນທີ່ຮັບ ແລ້ວກໍສົ່ງເນາະ ຈົດໝາຍ ຫຼືວ່າເຄື່ອງຕ່າງໆ ເອີ້ນວ່າໄປສະນີໃນສະໄໝແຕ່ກີ້. ແຕ່ຕອນນີ້ກໍຍັງມີຢູ່ເນາະ ໄປສະນີລາວ. ບັດນີ້ມາເບິ່ງຈຸດປະສົງຂອງເພິ່ນເນາະ, ເພິ່ນບອກວ່າ In this lesson, students learn to ask for and give directions. ຄຳວ່າ direction ນີ້ແມ່ນທິດທາງເນາະ, ask for and give direction ນີ້ກໍໝາຍວ່າຖາມທາງເນາະ, ຖາມແລ້ວກໍບອກທາງຫຍັງປະມານນີ້ ບອກທິດທາງຕ່າງໆ. ໂອເຄ, ບັດນີ້ມາເບິ່ງໃນໝວດຂອງຄຳສັບຂອງເພິ່ນ ຈະມີຄຳວ່າ ministry, ministry ແປວ່າກະຊວງ of education, education, education ແປວ່າການສຶກສາເນາະ, ການສຶກສາ and sports, sports ແປວ່າກິລາ. Sport ນີ້ຕ້ອງຂຽນ S ໃຫຍ່ເນາະ, ບໍ່ແມ່ນ S ນ້ອຍເດີ ເພາະວ່າກະຊວງເປັນຊື່ນີ້ ເຂົາຈະຕ້ອງໃສ່ຕົວອັກສອນໃຫຍ່ຂຶ້ນຕົ້ນດ້ວຍສະເໝີ. Ministry of Education and Sports, Sports ຄືກະຊວງສຶກສາທິການ ແລະ ກິລາ. ໂອເຄ, ຕໍ່ໄປເນາະ Ministry ກໍຄືກະຊວງ of Information, Information ກໍຄືຂ່າວສານເນາະ, ຂ່າວຂໍ້ມູນຕ່າງໆ Information, Culture, Culture ຄືວັດທະນະທຳ and Tourist, Tourist ກໍຄືການທ່ອງທ່ຽວ. ສັງເກດເນາະ ຕົວນີ້ເນາະ T ຕ້ອງເປັນ T ໃຫຍ່ເນາະ, ບໍ່ແມ່ນ T ນ້ອຍເດີ, ໃສ່ວ່າ T ໃຫຍ່ Tourist ເນາະ ເພາະເປັນຊື່ຂອງກະຊວງ. ອັນນີ້ເພິ່ນໃສ່ວ່າກະຊວງຖະແຫຼງຂ່າວ, ວັດທະນະທຳ ແລະ ການທ່ອງທ່ຽວ. ໂອເຄ, ຄຳສັບຕໍ່ໄປເນາະ the French Embassy, Embassy ກໍຄືສະຖານທູດເນາະ, ສະຖານທູດ. The French Embassy ກໍຄືສະຖານທູດຝຣັ່ງເນາະ. ຝຣັ່ງນີ້ຈະແມ່ນຕົວ ລໍ ລີ້ນ ຫຼືວ່າຕົວຫ້ອຍ, ອັນນີ້ອາຈານບໍ່ແນ່ໃຈຄືກັນວ່າຕົວໃດຖືກ, ແຕ່ອາຈານມັກນິຍົມໃຊ້ຄືຕົວ ລໍ ເນາະ, ຕົວ ລໍ ລະຄັງນະ ຫຼາຍກວ່າເນາະ ຝຣັ່ງ. The next one, the United Nations. United ມີຄວາມໝາຍວ່າເປັນກຸ່ມກ້ອນເນາະ, ເປັນອັນດຽວກັນ. Nations ແປວ່າຊາດເນາະ. ໃນນີ້ເພິ່ນມີຄວາມໝາຍວ່າສະຫະປະຊາຊາດເນາະ, United Nations ແປວ່າສະຫະປະຊາຊາດ. And the next one, Health Sciences University. Health ມີຄວາມໝາຍວ່າ Health ມີຄວາມໝາຍວ່າສຸຂະພາບເນາະ, Sciences ແປວ່າທາງວິທະຍາສາດ, University ກໍຄືມະຫາວິທະຍາໄລ. ອັນນີ້ເພິ່ນແປວ່າມະຫາວິທະຍາໄລວິທະຍາສາດສຸຂະພາບ. ໂອເຄ, ນັ້ນຄືໝວດຂອງຄຳສັບເນາະ, ສຳລັບຊັ້ນ ມ.2 ກໍຖືວ່າຄ່ອນຂ້າງສູງພໍສົມຄວນ. ໂອເຄ, ບັດນີ້ມາເບິ່ງໃນຂໍ້ທີ 2 ເນາະ, look and say ເນາະ, ເບິ່ງແລ້ວກໍເວົ້າເນາະ, look and say. Look at the map ກໍຄື map ກໍຄືແຜນທີ່ MAT ແປວ່າແຜນທີ່. Look at the map ເບິ່ງທີ່ແຜນທີ່ and say true sentences ແລ້ວກໍເວົ້າປະໂຫຍກຄວາມຈິງເນາະ, ປະໂຫຍກທີ່ເປັນຄວາມຈິງ to your partner ໃຫ້ກັບຄູ່ຂອງເຈົ້າເນາະ. PARTNER ແປວ່າ partner, partner ແປວ່າຄູ່, your ແມ່ນຂອງເຈົ້າ, your partner ກໍຄືຄູ່ຂອງເຈົ້າ. For example, example ຄືຕົວຢ່າງເນາະ. The bus station ຄືສະຖານີລົດເມ ເທື່ອໜຶ່ງເນາະ. The bus station ສະຖານີລົດເມ is opposite, opposite ບົດຮຽນທີ່ຜ່ານມາເຮົາຮຽນແລ້ວ ກໍຄືວ່າກົງກັນຂ້າມເນາະ. ຕະຫຼາດເຊົ້າ mall, mall ມີຄວາມໝາຍວ່າຫ້າງ, ຕະຫຼາດ ມັນເປັນຫ້າງສັບພະສິນຄ້າໃຫຍ່ໆ ເອີ້ນວ່າ mall ເນາະ. ຕະຫຼາດເຊົ້າ mall ຄືຕະຫຼາດເຊົ້າ, ຫ້າງຕະຫຼາດເຊົ້າວ່າຊັ້ນໄປ The bus station is opposite ຕະຫຼາດເຊົ້າ mall ກໍຄືສະຖານີລົດເມແມ່ນຢູ່ກົງກັນຂ້າມກັບຕະຫຼາດເຊົ້າ mall ກໍໄດ້ເນາະ. Opposite ຄືກົງກັນຂ້າມເນາະ, bus station ກໍຄືສະຖານີລົດເມ ຫຼືວ່າຄິວລົດເມກໍໄດ້. Okay, the next one, the Health Sciences University is behind the French Embassy. Embassy ເນາະ ກໍຄືມະຫາວິທະຍາໄລວິທະຍາສາດສຸຂະພາບ ແມ່ນຢູ່ດ້ານຫຼັງນະ is behind ແມ່ນຢູ່ດ້ານຫຼັງຂອງສະຖານທູດຝຣັ່ງ. ແມ່ນບໍ່? ຖ້າວ່າໃຜຢູ່ໃນເມືອງເນາະ ຢູ່ໃນນະຄອນຫຼວງວຽງຈັນກໍໜ້າຈະເຂົ້າໃຈ, ຖ້າວ່າຢູ່ໃນເຂດເນາະ ຕົວຢ່າງຄືອາຈານຢູ່ສະຫວັນນະເຂດ ກໍບໍ່ເຂົ້າໃຈໃນຕົວນີ້ຄືກັນມັ້ງ. The next one, ມະໂຫສົດ ມະໂຫສົດ Hospital. ມະໂຫສົດເປັນຊື່ເນາະ ຊື່ໂຮງໝໍມະໂຫສົດ, ໂຮງໝໍມະໂຫສົດ is ຫໍພະແກ້ວ. So ພວກເຮົາຕ້ອງມາເບິ່ງແມັບເນາະ ມາເບິ່ງແມັບຫໍພະແກ້ວ, ອາຈານຕ້ອງພາມາເບິ່ງແມັບກ່ອນ. ເບິ່ງກ່ອນເນາະ ມະໂຫສົດເນາະ ຕະຫຼາດເຊົ້າ mall and ມະໂຫສົດ. Where is ມະໂຫສົດ? Okay, let me see, let me check. Okay, ມະໂຫສົດ and ຫໍພະແກ້ວ is ເຮົາກໍຈະບອກວ່າ ຕົວນີ້ເຮົາຈະໃສ່ຄຳວ່າ next to ໄດ້ບໍ່ ຫຼືວ່າ opposite ກໍໄດ້ເນາະ, ເພາະວ່າເຮົາບໍ່ຮູ້ວ່າຕົວໃດມັນຕັ້ງເຊິ່ງໜ້າກັນ ຫຼືວ່າແນວໃດເນາະ. ຢູ່ນີ້ເປັນ ເຮົາກໍໃສ່ວ່າ opposite ກໍໄດ້ ຫຼືວ່າ next to ຫຼືວ່າມັນກໍໄດ້ເນາະ, ໃສ່ວ່າ opposite ຫຼືວ່າ next to ຫຼືວ່າ nearby ກໍໄດ້ເນາະ. ໃນທີ່ນີ້ ນີ້ຫໍພະແກ້ວ and ມະໂຫສົດ. ອັນນີ້ໄດ້ຫຼາຍຢ່າງເນາະ ເພາະວ່າເຮົາບໍ່ຮູ້ວ່າເຮົາຈະເປັນ direction ໄປທາງໃດ. ແຕ່ເຮົາປິ່ນໜ້າໄປຫາຫໍພະແກ້ວກໍໃຊ້ວ່າ opposite, ແຕ່ວ່າປິ່ນຂ້າງເນາະ ກໍໃຊ້ຂ້າງຊ້າຍຫຼືຂ້າງຂວາ ກໍໃຊ້ວ່າ next to ເນາະ. ໃນຕົວນີ້ເຮົາກໍໃຊ້ວ່າໄດ້ທັງສອງຢ່າງເນາະ opposite or next to. Okay, the next one, the Ministry of Education ເນາະ ກະຊວງສຶກສາທິການ ແລະ ກິລາ, ກະຊວງສຶກສາທິການເສີຍໆເນາະ ນີ້ບໍ່ມີ ແລະ ກິລາ is ຕ້ອງໃສ່ວ່າ and sports is the Ministry of Information and Culture ເນາະ ກະຊວງຖະແຫຼງຂ່າວ ແລະ ວັດທະນະທຳ. ເພິ່ນໃສ່ກະຊວງຖະແຫຼງຂ່າວ ແລະ ວັດທະນະທຳ ແຕ່ວ່າຄຳສັບເນາະ ກໍລະວັງໜ້ອຍໜຶ່ງ. ໂອ້ ຍຸງ ນີ້ເພິ່ນໃສ່ຄຳວ່າ Ministry of Information, Culture and Tourist ນີ້ໃນນີ້ເນາະ ຕົວໃໝ່, ແຕ່ວ່າຕົວນີ້ເພິ່ນຍັງໃຊ້ຕົວເກົ່າຢູ່ ກໍບໍ່ວ່າກັນເນາະ. ແຕ່ໃນນີ້ເຮົາມາເບິ່ງໃນນີ້ ໃນເບິ່ງອັນຂອງ ເຮົາມາເບິ່ງນຳ Ministry of Education, Ministry of Information and Culture. ຕົວນີ້ເຮົາກໍໃສ່ບອກວ່າ next to ເນາະ ຢູ່ຂ້າງກັນ. ໂອເຄ ເຮົາໃສ່ວ່າ the Ministry of Education and Sports is next to the Ministry of Information and Culture. ໂອເຄເນາະ ຕົວນີ້ຄ່ອນຂ້າງຍາກໜ້ອຍໜຶ່ງເດີ. ບອກ ມ.2 ເນາະ ເອົາສະຖານທີ່ຕ່າງໆ ຕົວນີ້ເນາະ ທີ່ຍາກ ມາໃສ່ເລີຍ ມັນກໍຄ່ອນຂ້າງຍາກເຊັ່ນກັນ. ອາຈານບໍ່ແນ່ໃຈວ່ານັກຮຽນ ມ.2 ຈະສາມາດຮຽນເຂົ້າໃຈໃນກ່ຽວກັບສະຖານທີ່ໃຫຍ່ໆຂະໜາດນີ້ໄດ້ບໍ່ເນາະ ເພາະວ່າເປັນຄຳສັບຄ່ອນຂ້າງທາງການພໍສົມຄວນ. ຖ້າວ່າຈະເປັນຮ້ານຂາຍເຄື່ອງເນາະ candy shop ຫຼືວ່າ restaurant, bus station or what else, barber shop ເນາະ ຮ້ານຕັດຜົມຫຍັງປະມານນີ້ກໍຈະດີກວ່າ. The next one ເນາະ ຈັ່ງໃດກໍເນາະ ເຮົາລອງມາແກ້ນຳກັນເບິ່ງ Vientiane Secondary School ມາ ຄື secondary school ຄືມີຄວາມໝາຍວ່າ ມັດທະຍົມເນາະ ໂຮງຮຽນມັດທະຍົມວຽງຈັນ is the United Nations and That Phun Temples ກໍຄື ອັນນີ້ເຮົາໃສ່ opposite ບໍ່? ດຽວອາຈານມາເບິ່ງກ່ອນ. Vientiane Secondary School ອັນນີ້ That Phun and the United Nations ອັນນີ້ກໍໃສ່ບອກວ່າ opposite ເນາະ ໃສ່ວ່າ opposite ເຂົ້າໄປ. ໂອເຄ ເຮົາໃສ່ຄຳບອກວ່າ Vientiane Secondary School is in front of ກໍໄດ້ນະ ຫຼືວ່າ opposite the United Nations and That Dam Temple That Phun Temple, sorry ເນາະ ທາດຝຸ່ນ ອາຈານອ່ານທາດດຳວ່າຊັ້ນ ຄົນລະອັນກັນເນາະ. ທາດດຳຢູ່ແຖວແຄມຂອງ ແລະ ທາດຝຸ່ນຢູ່ແຖວປະຕູໄຊ. ໂອເຄ the next one, Vientiane Capital Library ອັນນີ້ຍັງຕົວເກົ່າເນາະ Vientiane Capital Library ຕົວນີ້ຖ້າອາຈານເຄີຍໄປເນາະ ສະໄໝ library ກໍຄືຫໍສະໝຸດນະຄອນຫຼວງວຽງຈັນ is the hotel and Vientiane Secondary School is ອັນນີ້ເຂົາໃສ່ ເຮົາມາເບິ່ງໃນນີ້ກ່ອນເນາະ ອັນນີ້ຕາມແຜນທີ່ກ່ອນເດີ ຈະປະມານຢູ່ປະມານແຖວນີ້ ໃສລະ ຕະຫຼາດເຊົ້າ ປະມານແຖວນີ້ ຫໍພະແກ້ວ ຫໍຄຳ French Let me see Vientiane Okay Vientiane Capital Library ອໍເນາະ ຕົວນີ້ໃສ່ວ່າ Vientiane Oh it's raining outside ໂອ້ ຝົນຕົກເນາະ ລົມຟ້າແຮງ ຝົນຕົກຢູ່ທາງນອກ ແມ່ນ ອັນນີ້ເຂົາໃສ່ວ່າແມ່ນຢູ່ Vientiane Capital Library is opposite That Phun is next to Ramada Gallery Hotel and Vientiane Secondary School Okay it's between ເຮົາໃສ່ຄຳວ່າ it's between Vientiane Secondary School and Vientiane Capital ເນາະ ແຕ່ຕົວນີ້ ໂອເຄເນາະ ເອົາປະມານເທົ່ານີ້ກ່ອນເນາະ ເພາະວ່າຕອນນີ້ຝົນຕົກ ດຽວອາຈານຈະຂໍຢຸດໃນການນັ້ນກ່ອນ ດຽວຟ້າແຕກແຮງ ໂອເຄ see you later.